ພີ່ນ້ອງເວົ້າວ່າສັບເຜິງ ແລະເຂົ້າໃຈແມ່ນຜູ້ໄທ ຟືນ ແລະແມ່ນຜູ້ໄທ ເຮົານີ້ເນາະ ແລະບາງຜ່ອງອາໄສຢູ່ຕາມລຳນ້ຳເຊບັ້ງໄຟ ແລະກໍເຂດເມືອງອາດສະພອນໃນປັດຈຸບັນນີ້. ຖືວ່າມື້ນີ້ຫັ້ນ ພວກເຮົາຫວນຄືນສູ່ດິນແດນກົກເຫງົ້າເຜົ່າຜູ້ໄທ. ພີ່ນ້ອງຜູ້ໄທເອີຍ ໄປຮອດບ່ອນໃດກໍຢ່າ ບໍ່ຄັກບໍ່ສົມບູນສ່ຳກັບມາເມືອງວິລະບູລີ ຫຼືວ່າເມືອງວັງອ່າງຄຳໃນອະດີດ. ຢູ່ນີ້ຫັ້ນ ອັນທີໜຶ່ງ ພີ່ນ້ອງໄດ້ເຫັນທາດນາງລາວເນາະ, ສອງ ໄດ້ເຫັນຜາບຸນ ຜາບາດ ຫຼືວ່າຜາພາກໄທເຮົາ. ອັນທີສາມມາຈະເຫັນໜອງທາດາ ທີ່ວ່າຟັງເອີ້ນວ່າເຈົ້າທາລາ ທາລາ ແລະກົກເຄົ້າເຈົ້າທາລາ ແລະມັນຢູ່ໜອງທາດາທີ່ເຮົາປັດຈຸບັນນີ້ຮັກສາໄວ້. ແລະຈະເຫັນຖ້ຳປ່ອງ ໜອງແດງ ເຫັນພະເຈົ້າອົງແສນເຮົາ. ຊ້ຳບໍ່ໜຳຈະເຫັນວັງພັນ ວັງເຈົ້າກ່ຳ ນາງຄຳເພົາ ຫາໃສບໍ່ໄດ້. ໝາຍຄວາມວ່າພີ່ນ້ອງຜູ້ໄທຊາດໜຶ່ງ ໃນຊີວິດໜຶ່ງຂອງຜູ້ໄທ ຂໍໃຫ້ໄດ້ຫວນກັບຄືນມາສູ່ດິນແດນເມືອງວັງອ່າງຄຳ ແລະທົ່ງນ້ອງໄອ້ໜູທາດນາງລາວຂອງເຮົານີ້ ໜຶ່ງຄັ້ງໃນຊີວິດ. ຖ້າບໍ່ມາແລ້ວບໍ່ແມ່ນຜູ້ໄທເນາະ ແມ່ນບໍ່ພີ່ນ້ອງ? ແລະຂ້າພະເຈົ້ານີ້ເຊື່ອໝັ້ນວ່າ ມື້ນີ້ແມ່ນການສືບຕໍ່ຫວນຄືນມາສູ່ດິນແດນກົກເຫງົ້າພໍ່ແມ່ທີ່ເຮົາ ແລະເຮົາຍັງເຊື່ອວ່າຂະບວນຜູ້ໄທທີ່ເຮົານີ້ ຈະສືບຕໍ່ເດີນທາງມາຢ້ຽມຢາມ ແລະຮັກແພງດິນແດນດັ່ງກ່າວ, ຮັກແພງດິນແດນກົກເຫງົ້າເຜົ່າ, ບ່ອນຝັງສະແຮ່, ບ່ອນແຜ່ໄຊບືຂອງພໍ່ແມ່ທີ່ເຮົາ. ແລະມື້ນີ້ມີວາດສະໜາທີ່ສຸດ, ມີຄວາມສຸກຄວາມຈະເລີນ, ປາດຖະໜາໄດ້ສົມໃຈປາດຖະໜາ, ບໍ່ມີທຸກບໍ່ມີຍາກ. ຕໍ່ໄປນີ້ຈະເລີນຮຸ່ງເຮືອງຂຶ້ນໄປເລື້ອຍໆ, ຍໍໆ ຍິ່ງກ້ານກຸງເຮືອງ ທັງຜູ້ໄທທັງບຣູທີ່ເຮົານີ້. ຂ້າພະເຈົ້າຢາກເວົ້ານຳພວກທ່ານຕື່ມໃນນັ້ນເນາະ. ແລະຕໍ່ໄປນີ້ຂ້າພະເຈົ້າຢາກເວົ້າວ່າ ຂ້າພະເຈົ້າສຸດທີ່ດີໃຈ ແລະທະນົງໃຈທີ່ສຸດ ທີ່ໄດ້ມີໂອກາດປະກາດຮັບຮອງທົ່ງນາງເງືອກ ແລະກະທາດນາງລາວຂອງມື້ນີ້. ທົ່ງນາງເງືອກ ຫຼາຍທ່ານຖາມວ່າຢູ່ໃສ? ທົ່ງນາງເງືອກແມ່ນແຫຼ່ງຜະລິດທອງແດງທີ່ມີອາຍຸແກ່ທີ່ສຸດຢູ່ໃນພາກພື້ນອາຊີຕາເວັນອອກສຽງໃຕ້ ແລະແມ່ນນອນໃນເສັ້ນທາງສາຍໄໝຂອງການຄ້າຂາຍ ອຸດອນທານີ ມາຮອດທາດພະນົມ ລົງສູ່ປາກເຊບັ້ງໄຟ ອອກເຊບາຍ ຕໍ່ສາຍເຊນ້ອຍ ນີ້ເຊນ້ອຍທາງຂ້າງໄປເຮົານີ້. ອັນນີ້ແຫຼະການເດີນທາງຂອງເສັ້ນທາງສາຍໄໝ ຈັ່ງຂຶ້ນໄປຫວຽດນາມ ແລະຕໍ່ສົ່ງໄປຮອດຈີນໃນສະໄໝບູຮານເຮົາ. ແລະທົ່ງດັ່ງກ່າວນີ້ຍັງມີຮີດຄອງ ຍັງມີມົນຂັງທີ່ຝັງໃຈ ແລະມີນິທານຕິດພັນກັບທົ່ງນາງເງືອກ. ຄັນຜູ້ໄທຄັນມີຄຳເວົ້າວ່າຫີນສົ້ມ ເຫັນບໍ່? ສົ້ມຄືເງີະ ນີ້ເຂົາວ່າ ເຫັນບໍ່? ມັນມີພູຫີນສົ້ມຢູ່ຂ້າງດຽວກັບທົ່ງນາງເງືອກ ຈະເອີ້ນວ່າສົ້ມຄືເງີະນີ້ນະ. ຄັນຊິເວົ້າແຈ້ງຫຼາຍຜູ້ໄທເພິ່ນ ໄອ້ແລະກົກເຄົ້າຂອງຄຳສັບດັ່ງກ່າວໄດ້ເກີດຂຶ້ນຢູ່ເມືອງດັ່ງກ່າວນີ້ ຢັ້ງຢືນໄດ້ 100% ແມ່ນຄວາມຈິງແທ້ເນາະ. ຂ້າພະເຈົ້າຂໍສະແດງຄວາມດີໃຈ ແລະເວົ້າໜຶ່ງວ່າຈະຮັກສາເນາະ ຕັ້ງໃຫ້ບັນດາເບິດທາງເມືອງວັງອ່າງຄຳທີ່ເຮົານີ້ ວິລະບູລີນີ້ ຈະຮັກສາສອງມູນມໍລະດົກດັ່ງກ່າວນີ້ ໃຫ້ຍືນຍົງຄົງຕົວ ແລະຄຽງຄູ່ກັບທີ່ເຮົານີ້ ບໍ່ໃຫ້ມັນເຫືອດມັນຫາຍຕໍ່ໄປ ແລະສືບຕໍ່ຜັນຂະຫຍາຍວັດທະນະທຳຮີດຄອງດັ່ງກ່າວນີ້ ໃຫ້ເກີດໝາກອອກຜົນ ໃຫ້ລູກໃຫ້ຫຼານໝົດທຸກຄົນຢູ່ເຂດດັ່ງກ່າວ ຄົນບຣູ ຜູ້ໄທ ຝັ່ງນີ້ຝັ່ງນັ້ນ ໃຫ້ໄດ້ຮັບຜົນປະໂຫຍດ ໃຫ້ໄດ້ຮັບ ເອີ້ນວ່າ ທີ່ສັງ ຄວາມພາກພູມໃຈຕໍ່ດິນແດນດັ່ງກ່າວນີ້. ທ້າຍສຸດນີ້ ຂ້າພະເຈົ້າຂໍຕ້ອນເວລາເຂົ້າຫຼາຍທີ່ສຸດ ເພື່ອໃຫ້ລາຍການທີ່ເຮົານີ້ແມ່ນ ມັນໃກ້ແລ້ວເນາະ ໃກ້ຊິເຂົ້າຮອດຈັງຫວະມ່ວນຊື່ນໂຮແຊວ ແລະມື້ນີ້ຫັ້ນ ຂ້າພະເຈົ້າຂໍສະແດງຄວາມດີໃຈທີ່ສຸດ ນຳບັນດານ້ອງນ້ອຍເຍົາວະຊົນ ແລະບັນດາກຳລັງຈາກບ້ານຕ່າງໆ ທີ່ສະຫຼະເວລາເຫື່ອແຮງ. ມື້ນີ້ຫັ້ນພວກສະຫາຍ ພວກລູກຫຼານນີ້ ເຮັດດ້ວຍຈິດດ້ວຍໃຈ ບໍ່ມີອັນໃດ ເຮົາບໍ່ໄດ້ມີເງິນຈ້າງພວກສະຫາຍ ແຕ່ພວກສະຫາຍເຮັດດ້ວຍຈິດດ້ວຍໃຈ ດ້ວຍຄວາມຮັກບ້ານ ຮັກບ້ານເກີດເມືອງນອນພວກສະຫາຍ. ອັນນີ້ສຸດຈິດໃຈ ຂໍສຽງຕົບມືຊົມເຊີຍແດ່. ຕໍ່ໄປນີ້ອວຍພອນໃຫ້ຄະນະປະທານເບິດແຂກທຸກຄົນທີ່ຮ່ວມງານດັ່ງກ່າວນີ້ ສຸຂະພາບເຂັ້ມແຂງ ຍໍໆ ກ້ານກຸງເຮືອງ ມີແຕ່ຄວາມສຸກ ຄວາມຈະເລີນ. ເຈົ້າ ຂໍຂອບໃຈທ່ານປະທານ.